ທາງສາວເມຍນີ້ກໍໄດ້ມາຖ່າຍສາວໂສດເພິ່ນເນາະ. ກ່ອນອື່ນທາງສາວເມຍເອງກໍຊິເຂົ້າໄປທາງທັກທາຍສະບາຍດີກ່ອນ. ໂດຍ ສະບາຍດີເດີນ້ອງຫຼ້າເດີ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ລິນລີ. ຊື່ນ້ອງລິນລີ. ໂດຍ. ອາຍຸຈັກປີ? ອາຍຸ 19 ປີ. ໂອ້ ອາຍຸ 19 ປີ ເປັນຜູ້ສາວໂສດເດ້ນີ້ເນາະ. ໂດຍ. ຢາກຊິຖາມວ່າອາຍຸ 19 ປີທີ່ຜ່ານມາເຄີຍສ້າງຄອບຄົວບໍ່ນ້ອງຫຼ້າ? ບໍ່ເຄີຍ. ໂອ້ ບໍ່ເຄີຍສ້າງຄອບຄົວ. ໂດຍ. ເປັນຜູ້ສາວໂສດ. ໂດຍ. ປັດຈຸບັນນີ້ໄປເຮັດວຽກງານໃສນ້ອງຫຼ້າ? ເຮັດວຽກຢູ່ເຊໂນນີ້ແຫຼະ. ເຮັດວຽກຢູ່ເຊໂນ. ໂດຍ. ເຮັດວຽກຫຍັງ? ເຮັດວຽກເປັນເສີບ. ເດັກເສີບ. ໂດຍ. ໂອ້ ຢູ່ຕາມຮ້ານອາຫານນີ້ບໍ? ແມ່ນ. ເຮັດງານຕາມຮ້ານອາຫານນີ້ເຂົ້າງານຈັກໂມງນ້ອງຫຼ້າ? ເຂົ້າງານ 4 ໂມງ ເລີກ 00 ໂມງ. ໂອ້ ເລີກນີ້ຄື 12 ໂມງ. ແມ່ນ. ເງິນເດືອນຫຼາຍບໍ່? ເງິນເດືອນລະລ້ານ. ເງິນເດືອນ 1 ລ້ານ. ໂດຍ. ກິນຢູ່ນຳເພິ່ນ? ກະເຮົາຊື້ກິນເອງນີ້ແຫຼະ. ແຕ່ວ່າມານອນເດຊັ້ນນ້ອງຫຼ້າ? ຢູ່ນຳເພິ່ນ. ໂອ້ ນອນນີ້ຢູ່ນຳເພິ່ນ. ໂດຍ. ແຕ່ວ່າກິນຕ້ອງຊື້ກິນເອງ. ແມ່ນ. ເງິນເດືອນ 1 ລ້ານນີ້ຊິຄຸ້ມຄ່າຢູ່ບໍ່? ບໍ່ຄຸ້ມ. ແຕ່ວ່າເຮັດແນວໃດ? ເຮົາບໍ່ມີບ່ອນໄປເຮັດບໍ່? ແມ່ນ. ໂອ້ ກໍຈຳເປັນໄດ້ຢູ່ ເນາະ ກໍຈຳເປັນໄດ້ຢູ່. ທາງນ້ອງເອງຢາກໄປຫາເງິນຢູ່ໄທຢູ່ບໍ່ລະ? ກະຢາກໄປ ແຕ່ບໍ່ມີໂອກາດໄດ້ໄປນະ. ເປັນຫຍັງນ້ອງຫຼ້າ? ຍັງຫາເງິນເຮັດບັດຢູ່. ໂອ້ ຍັງຫາເງິນເຮັດບັດຢູ່. ໂດຍ. ແຕ່ວ່າເຮັດບັດຊຸມື້ນີ້ຫາ ລາຄາເທົ່າໃດນ້ອງຫຼ້າ? ລາຄາບໍ? ລາຄາ 6000. 6000. ແມ່ນ. ໂອ້ ມັນກໍແພງຢູ່ເນາະ. ແມ່ນ. ໂອ້ ແຕ່ວ່າທາງນ້ອງນີ້ກໍຢາກໄປຢູ່. ໂດຍ. ແຕ່ກໍຄືບັນຫາກໍຄືທີ່ວ່າ ນ້ອງເພິ່ນນີ້ບໍ່ມີເງິນໄປເຮັດບັດແດ່. ແມ່ນ. ທາງຄອບຄົວນ້ອງມີກັນຈັກຄົນຊະ? ມີນ້ອງສອງຄົນ ມີອ້າຍຜູ້ໜຶ່ງ ເຮົາເປັນລູກຄົນທີສອງ. ໂອ້ ກໍຖືວ່າມີກັນຢູ່ສີ່ຄົນເນາະ. ແມ່ນ. ພໍ່ຂອງນ້ອງ ແມ່ຂອງນ້ອງກໍຍັງບໍ່? ຍັງ. ເພິ່ນໄປໃສນ້ອງຫຼ້າ? ຢູ່ເຮືອນ. ຢູ່ເຮືອນນີ້ນະ? ໂດຍ. ອັນນີ້ເປັນເຮືອນຊານຂອງນ້ອງບໍ່? ເຮືອນຊານຂອງໝູ່. ອໍ ເປັນເຮືອນຊານຂອງໝູ່. ໂດຍ. ມື້ນີ້ມາຫຼິ້ນນຳໝູ່. ແມ່ນ. ໂອ້ ມື້ນີ້ຫາໄດ້ເຮັດວຽກເຮັດງານບໍ່ມື້ນີ້? ບໍ່ໄດ້ເຮັດ. ເປັນຫຍັງ? ພັກງານ. ໂອ້ ມື້ນີ້ເປັນວັນຫຍັງຈຶ່ງວ່າຢຸດນ້ອງຫຼ້າ? ແບບວ່າເມື່ອຍ ແບບເພິ່ນພັກໃຫ້ເດືອນລະສອງເທື່ອ. ໂອ້ ເດືອນໜຶ່ງພັກໃຫ້ສອງເທື່ອ. ແມ່ນ. ໂອ້ ກໍຖືວ່າໂອເຄຢູ່ເນາະ ກໍຖືວ່າໂອເຄຢູ່. ຄືທາງອ້າຍຂອງນ້ອງນີ້ໄດ້ໄປໄທຢູ່ບໍ່? ບໍ່ ອ້າຍບໍ່ໄດ້ໄປໄທ. ກໍບໍ່ມີໃຜໄປ ມີແຕ່ຢູ່ລາວເບິດ. ແມ່ນ. ຖ້າວ່າມີໂອກາດກໍຄືທາງນ້ອງເພິ່ນກໍຢາກໄປເຮັດວຽກເຮັດງານຢູ່ຝັ່ງໄທເນາະ. ໂດຍ. ແລະຢາກຊິຖາມວ່າ ຢາກຖາມວ່າທາງນ້ອງຢາກໄປໄທ ແລະທາງນ້ອງອອກມາເປີດໃຈນີ້ ມັກຜູ້ບ່າວອາຍຸຫຼາຍສ່ຳໃດ? ສ່ຳໃດກໍໄດ້ ບໍ່ຈຳກັດ. ສ່ຳໃດກໍໄດ້. ໂດຍ. ກໍບໍ່ຈຳກັດອີກ. ແມ່ນ. ໃນກໍລະນີບາງເທື່ອມີໜຸ່ມໆເນາະ ປະມານ 50 60 ນີ້ແຫຼະ ເບິ່ງຄລິບຂອງເອື້ອຍເນາະ ແລ້ວເພິ່ນສົນໃຈ ແລ້ວເພິ່ນຢາກທຳຄວາມຮູ້ຈັກແບບນີ້ນ້ອງຫຼ້າ. ໂດຍ. ທາງນ້ອງກໍສາມາດໂອ້ລົມກັບເພິ່ນໄດ້ຢູ່ບໍ່? ໄດ້. ໄດ້. ໂດຍ. ຢ້ານວ່າບາງທີອາຍຸຫ່າງກັນແຮງ ຊິຄຸຍກັນໄດ້ບໍ່ ແບບນີ້ຫັ້ນນະ. ໄດ້. ກໍບໍ່ຕິ ນ້ອງບໍ່ຖື ບໍ່ຕິ. ຢ້ານວ່າບາງເທື່ອອາຍຸອາດຊິຫຼາຍກວ່າພໍ່ເຮົາບໍ່ ແບບຊີ້ນະ ກໍບໍ່ເປັນຫຍັງ. ໂດຍ. ບາງເທື່ອ ເປັນຫຍັງຢາກລົມຜູ້ບ່າວລຸ້ນໃຫຍ່ ສາເຫດຍ້ອນຫຍັງ? ສາເຫດແບບວ່າເພິ່ນເບິ່ງແຍງເຮົາໄດ້ຊີ້ແຫຼະ. ກໍຄືເພິ່ນເບິ່ງແຍງເຮົາໄດ້. ໂດຍ. ເພາະວ່າເພິ່ນອາຍຸຫຼາຍແລ້ວ ເພິ່ນຕ້ອງມີຢູ່ແລ້ວ ຄວາມທີ່ວ່າຊິມາເບິ່ງແຍງເຮົາແບບວ່າຊີ້ນະ. ໂດຍ. ໂອ້ ຖ້າໃນກໍລະນີຖ້າວ່າລົມກັນຖືກຄໍແລ້ວ ຖ້າເພິ່ນຢາກມາຫາເດ ມາໄດ້ບໍ່? ໄດ້. ມາໄດ້. ໂດຍ. ຖ້າວ່າໃນກໍລະນີຖ້າວ່າຄົບລົມກັນ ຫຼືວ່າຖືກຄໍແລ້ວ ຢາກຊິເອົາແບບທຳຄວາມແບບເປັນລູກເປັນເມຍ ຢາກສ້າງສານຳກັນຫັ້ນນະ ໄດ້ບໍ່ຊັ້ນນ້ອງຫຼ້າ? ໄດ້. ພ້ອມຢູ່ບໍ່? ພ້ອມ. ອາຍຸ 19 ປີນີ້ຄືພ້ອມຢາກສ້າງຄອບຄົວແມ່ນບໍ່? ໂດຍ. ຢ້ານວ່າບາງທີບາງຄົນໄປສຳພາດແລ້ວ ບາງຄົນກໍບອກວ່າ ຄຸຍໄດ້ ສຳພາດໄດ້ ແບບຄຸຍໄດ້ ມາຫາໄດ້ແບບນີ້ຫັ້ນນະ ແລ້ວພໍມາຫາແລ້ວກໍຄືແບບວ່າບໍ່ໃຫ້ມາຫາ ກໍຄືປະຕິເສດໄປ. ບາງຄົນກໍມີຜູ້ບ່າວຢູ່ແລ້ວ ແຕ່ທາງນ້ອງນີ້ບໍ່ໄດ້ມີຜູ້ບ່າວຕິ? ບໍ່ມີ. ກໍຄືໂສດ 100% ໂດຍ. ໂອ້ ເພາະວ່າ FC ຂອງເອື້ອຍນີ້ ບາງຄົນເພິ່ນມາຈີບຜູ້ສາວແລ້ວເນາະ ບາງຄົນກໍບອກວ່າໂສດ ແຕ່ພໍຈີບໄປຈີບມາແລ້ວ ພໍຮັກມັກ ຝ່າຍຊາຍເພິ່ນອາດຊິ ມີອາຍຸຫຼາຍ ແຕ່ເພິ່ນກໍຕ້ອງມັກຢູ່ແລ້ວ ເຮົາອາຍຸຕ່າງກັນເນາະ. ໂດຍ. ແຕ່ວ່າຄືທາງນ້ອງນີ້ກໍຮັບໄດ້ແມ່ນບໍ່? ໂດຍ. ຄຸຍໄດ້ເນາະ. ໂດຍ. ມັກຜູ້ບ່າວແບບໃດນ້ອງຫຼ້າ? ແບບໃດກໍໄດ້. ໜ້າຕາເພິ່ນເດຊະ? ໄດ້ເບິດ. ໜ້າຕາ ຮູບຮ່າງ ຮູບຮ່າງແບບວ່າ ຈະເປັນຄົນຕຸ້ຍ ມັກຄົນຕຸ້ຍຫຼືຄົນຈ່ອຍ? ຄົນຕຸ້ຍຄົນຈ່ອຍບໍ? ໄດ້ເບິດເນາະ. ໄດ້ເບິດຄືເກົ່າ. ໂດຍ. ໂອ້ ທາງນ້ອງເພິ່ນນີ້ ຊິແບບໃດກໍໄດ້ ກໍບໍ່ໄດ້ຈຳກັດ. ໂດຍ. ກໍບໍ່ໄດ້ຕິອີກ. ແມ່ນ. ຕ້ອງໄດ້ຄັດເລືອກບໍ່ວ່າຕ້ອງເອົາໜຸ່ມທາງໃດ? ບໍ່ ທາງໃດກໍໄດ້. ທາງໃດກໍໄດ້ຄືເກົ່າ. ໂດຍ. ຊິເປັນໜຸ່ມໄທ ໜຸ່ມລາວ ໜຸ່ມເມກາກໍແລ້ວແຕ່. ໂດຍ. ເນາະ. ໂອ້ ທາງນ້ອງນີ້ໄດ້ຮ່ຳຮຽນຢູ່ບໍ່? ຮຽນແຕ່ຈົບ ມ.4 ແລ້ວກະບໍ່ໄດ້ຮຽນຕໍ່ ແລ້ວກະອອກເລີຍ. ໂອ້ ອອກມາໄດ້ຈັກປີແລ້ວ? ອອກໄດ້ 3 ປີແລ້ວ. ໂອ້ ສາເຫດບໍ່ຮຽນຕໍ່ເປັນຫຍັງນ້ອງຫຼ້າ? ຮຽນຕໍ່ບໍ່ມີເງິນຮຽນ. ພໍ່ແມ່ບໍ່ມີເງິນສົ່ງຊີ້ເດ ແລ້ວກໍເລີຍອອກ. ໂອ້ ກະມີຫຼາຍຄົນເນາະ ທີ່ວ່າບໍ່ໄດ້ຮຽນຕໍ່ ກໍຍ້ອນສາເຫດທີ່ວ່າຄອບຄົວບໍ່ມີເງິນ. ແມ່ນ. ໄປຕໍ່ບໍ່ໄດ້ ກໍເລີຍໄດ້ອອກແບບຊີ້ເນາະ. ໂດຍ. ກໍຖືວ່າທາງນ້ອງເພິ່ນກໍອອກມາຫາເງິນຫາຄຳລ້ຽງຕົວເອງເນາະ. ໂດຍ. ຖ້າວ່າມີຄອບຄົວ ຫຼືວ່າມີຄົນທີ່ວ່າຮັກນ້ອງ ຖ້າວ່າທາງຝ່າຍຊາຍເພິ່ນບໍ່ສາມາດມາຢູ່ລາວ ແຕ່ວ່າຢາກໃຫ້ນ້ອງໄປຢູ່ຝັ່ງໄທນຳ ໄດ້ບໍ່ ສົມມຸດວ່າ? ກະຖ້າລົມກັນດົນກະໄດ້. ບໍ່ຂັດເນາະ. ແມ່ນ. ເພາະວ່າທາງນ້ອງຂອງເພິ່ນນີ້ມີທັງອ້າຍ ແລ້ວກໍມີທັງນ້ອງຢູ່ເຮືອນເນາະ. ແມ່ນ. ທາງນ້ອງກໍໄດ້ໃຫ້ເຮັດນາຢູ່ບໍ່? ເຮັດ. ໄດ້ຫຼາຍບໍ່ເຂົ້າແຕ່ລະປີ? ໄດ້ 30 ບາງເທື່ອກໍ 30 ປາຍ ປີໃດນ້ຳຖ້ວມກໍຄືບໍ່ໄດ້ ກໍໄດ້ໜ້ອຍ. ເຮັດນາຢູ່ທາງໃດນ້ອງຫຼ້າ ຈຶ່ງວ່ານ້ຳຖ້ວມ? ນາຢູ່ທາງແບບມັນຕ່ຳນະ. ປີນີ້ຄືຊິບໍ່ໄດ້ຫຼາຍປານໃດເນາະ ເພາະວ່າຝົນຕົກດີ. ແມ່ນ. ນ້ຳຖ້ວມ ນັບໄດ້ກໍ 10 ເທື່ອ. ເອີ ແມ່ນໆໆໆ ຄືເວົ້າໄວ້ເນາະ ກໍຄືວ່າທາງນ້ອງເພິ່ນອອກມາເປີດໃຈ ກໍຄືບໍ່ໄດ້ຈຳກັດອາຍຸຂອງຜູ້ບ່າວ. ໂດຍ. ອາຍຸສ່ຳໃດກໍໄດ້. ໂດຍ. ອາຊີບຂອງຜູ້ບ່າວເດຊະນ້ອງຫຼ້າ? ອາຊີບຂອງເພິ່ນບໍ? ແມ່ນ. ໄດ້ຄືກັນ ແບບໃດກໍໄດ້. ແບບໃດອີກ? ແມ່ນ. ຢ້ານວ່າຈະຈຳແນກວ່າ ເອີ ຕ້ອງເອົາອາຊີບແບບນີ້ເດີ ແບບຊີ້ຫັ້ນນະ ໄດ້ເບິດເນາະ. ແມ່ນ. ກໍຄືບໍ່ຕິຕົວນີ້ອີກ. ໂດຍ. ເປັນຜູ້ຈົບຜູ້ງາມປານນີ້ ຜູ້ບ່າວແຖວບ້ານນີ້ບໍ່ມີບໍ່ມາຈີບນ້ອງຫຼ້າ? ກະມີແດ່ ແຕ່ແບບວ່າ ເປັນແນວໃດ? ເປັນແນວໃດ? ແນວໃດເກາະ ແບບຜູ້ບ່າວແຖວບ້ານ? ກະບໍ່ມັກນະ ແບບເຂົາແບບວ່າ ອາຍຸນ້ອຍບໍ່? ແມ່ນ. ຫຼືວ່າແນວໃດ? ອາຍຸນ້ອຍ ແລ້ວກະມັກຫຼິ້ນມັກກິນ ບໍ່ມັກຫາເງິນແບບຊີ້ເດ. ໂອ້ ແລ້ວກະຢ້ານແບບເອົາກັນໄປກະເບິ່ງແຍງກັນບໍ່ໄດ້. ໜຶ່ງມາ ມາເຫັນແລ້ວບາງຄົນກໍຂີ່ລົດປຶດໆປາດໆ ຍັງບໍ່ມີອາຊີບການງານເນາະ. ໂດຍ. ຍັງບໍ່ໝັ້ນຄົງ. ໂດຍ. ກໍຄືນ້ອງເວົ້າກໍມີເຫດຜົນ ເພາະວ່າບາງຄົນເອົາກັນແຕ່ນ້ອຍ ແລ້ວກໍໄດ້ເລີກລາກັນຍ້ອນເນາະ. ແມ່ນ. ກໍຍ້ອນແບບນີ້ແມ່ນບໍ່? ໂດຍ. ໂດຍ ຖ້າວ່າຢາກສ້າງຄອບຄົວຄັ້ງແລກກໍຢາກໄດ້ອາຍຸຫຼາຍ ບໍ່ອາຍໝູ່ບໍ່ ຖ້າລົມຜູ້ບ່າວມີອາຍຸ? ບໍ່ອາຍ. ໝັ້ນໃຈບໍ່? ໝັ້ນໃຈ. ຖ້າວ່າເພິ່ນ ຖ້າວ່າຜູ້ຊາຍຄົນໃດທີ່ຈະເຂົ້າຫານ້ອງເນາະ ຢາກໃຫ້ເພິ່ນເຮັດຫຍັງ ແບບວ່າຢາກໃຫ້ນ້ອງແບບມີຄວາມເຊື່ອໃຈວ່າເພິ່ນຮັກເຮົາແທ້ ໃຫ້ເພິ່ນສະແດງໂຕແບບໃດ ໃຫ້ເພິ່ນເຮັດແບບໃດ? ກະສະແດງແບບວ່າຈິດໃຈຂອງເພິ່ນແບບດີນຳເຮົາຊີ້ເດ. ຂໍແຕ່ເພິ່ນດີນຳເຮົານະ ກະໄດ້ເບິດ. ຮັກແພງ ຮັກ ເບິ່ງແຍງເນາະ. ໂດຍ. ເພາະວ່າທຸກຄົນນີ້ກະຮັກຍ້ອນຄວາມດີນີ້ແຫຼະເນາະ. ໂດຍ. ເອີ ເຈົ້າຊິເປັນຈັ່ງໃດ ໜ້າຕາເຈົ້າຈັ່ງໃດ ຈັ່ງໃດ ຖ້າວ່າເຈົ້າເຮັດດີກັບຂ້ອຍນີ້ ຂ້ອຍກໍ ໂອ້ ປຶ້ມແຮງຂະໜາດເນາະ. ໂດຍ. ເອີ ຄວາມດີຫັ້ນແຫຼະ ກໍບໍ່ວ່າແຕ່ໃຫ້ເຮົາ ໃຫ້ແຕ່ເພິ່ນດີດອກ ເຮົາກໍດີກັບເພິ່ນຄືກັນ. ໂດຍ. ຕ່າງຄົນຕ່າງດີນຳກັນ. ໂດຍ. ໃຫ້ດີຜູ້ດຽວກໍບໍ່ໄຫວຄືກັນແຫຼະບັດນີ້. ເອີ ເນາະ ແຕ່ວ່າບາງເທື່ອຄືຄວາມໝາຍເນາະ ບາງເທື່ອມີ FC ຫັ້ນນະ ເພິ່ນຢາກໃຫ້ເອື້ອຍ ເວລາສຳພາດເພິ່ນຖາມວ່າ ເອີຍ ສາວເມຍເອີຍ ຖາມໃຫ້ເດີ ຂ້ອຍອາຍຸ 50 ປີ 50 ປາຍປີນີ້ ສູບຢາແບບນີ້ຫັ້ນນະ ກິນເຫຼົ້າກິນເບຍເດັກນ້ອຍຫັ້ນນະ ຜູ້ສາວເພິ່ນກໍຊິລົມໄດ້ຢູ່ບໍ່ແບບນີ້ຫັ້ນນະ? ໄດ້. ກໍລົມໄດ້ບໍ່? ໂດຍ. ບາງຄົນນີ້ເຂົາບໍ່ມັກແທ້ນ້ອງຫຼ້າ ຜົວວ່າສູບຢາແບບນີ້ຫັ້ນນະ ສູບຢາສູບນີ້. ໄດ້ ນ້ອງຮັບໄດ້ ແຄ່ນັ້ນແບບວ່າບໍ່ໃຫ້ກິນເກີນຂອບເຂດແຫຼະ. ຄືເຫຼົ້າເບຍກໍບໍ່ໃຫ້ກິນເກີນຂອບເຂດ. ໂດຍ ມ່ວນຊື່ນນຳໝູ່ໄດ້. ເພາະວ່າທຸກມື້ນີ້ມັນເປັນເລື່ອງແບບອອກສັງຄົມກໍເປັນເລື່ອງທຳມະດາເນາະ. ແມ່ນ. ເຮົາກໍອອກຄືກັນເນາະ. ໂດຍ ແຕ່ວ່າໃຫ້ກິນເປັນຍາມຫັ້ນແຫຼະເນາະ. ໂດຍ ຄືວ່າຫັ້ນແຫຼະເນາະ. ໂດຍ. ໂດຍ ໂດຍ ໂດຍ. ກໍຄືທາງນ້ອງນີ້ຊະ ແບບວ່າມາຫາໝູ່ ມາຫຼິ້ນນຳໝູ່. ໂດຍ. ທຸກມື້ບໍ່? ກໍບໍ່ໄດ້ທຸກມື້ ຫາກໍມາມື້ນີ້. ທາງນ້ອງກໍມັກໄປຫຼິ້ນຢູ່ບໍ່ຊະ? ບໍ່. ບໍ່ມັກໄປຫຼິ້ນ. ໂດຍ. ໂອ້ ອາດຊິດົນໆເທື່ອ ຫຼືວ່າແນວໃດ? ກະດົນໆເທື່ອ ແບບມີເທດສະການອີ່ຫຍັງກະໄປ. ຄັນບໍ່ມີເທດສະການກໍບໍ່ໄປເລີຍເນາະ. ໂດຍ. ຊຸມື້ນີ້ອີ່ຫຍັງກໍແພງນ້ອງຫຼ້າເນາະ. ທາງນ້ອງມັກກິນຫຍັງ ຄືໃນການເພດອາຫານການກິນ ເປັນຜູ້ງາມແບບຊີ້ ຕ້ອງເລືອກແນວກິນຢູ່ບໍ່? ກະກິນໄດ້ເບິດນະເຮົາ. ກິນໄດ້ເບິດ. ແມ່ນ. ແກງໜໍ່ໄມ້ກໍແກງເປັນບໍ່ນ້ອງຫຼ້າ? ເປັນ. ໂອ້ ເຮັດໄດ້ເບິດເນາະ. ແມ່ນ. ເປັນສາວລາວກໍໜ້າຊິເຮັດເປັນເບິດທຸກຢ່າງຢູ່ແຫຼະ. ແມ່ນ. ແລ້ວທາງນ້ອງຫຼ້າຫຼິ້ນຫຍັງແດ່ປັດຈຸບັນນີ້? ຫຼິ້ນວັອດແອັບ ແລ້ວກະລາຍ. ເຟສບຸກເດ? ເຟສກະ ເຟສນ້ອງເຂົ້າບໍ່ໄດ້ໄດ້ເດືອນໜຶ່ງແລ້ວ. ເປັນຫຍັງນ້ອງຫຼ້າ? ບໍ່ຮູ້ຄືກັນ. ບາງເທື່ອມັນອາດຊິ ອີ່ຫຍັງວ່າເຂົາເອີ້ນ ແບບວ່າ 180 ມື້ເຂົ້າໄດ້. 180 ມື້. ແມ່ນ. ປາດໂທ້ ເພື່ອຊິຮອດ 180 ມື້ເນາະ ກະບໍ່ຮູ້ວ່າສາເຫດມັນເປັນຍ້ອນຫຍັງ ໃຫ້ໄປທາງຮ້ານເພິ່ນຢູ່ບໍ່ເຮັດນະ? ກະບໍ່ໄດ້ໄປ. ມັນອາດຊິມີແນວລັອກ. ມີແຕ່ຖ້າວ່າມີເງິນແລ້ວກະໄປ. ເຂົ້າເຟສບຸກບໍ່ໄດ້ ບອກໃຫ້ລໍຮອດ 180 ມື້ ປາດ ຕົກເປັນ 3-4 ເດືອນ. ຄັນເອື້ອຍນີ້ຄືຊິບໍ່ໄດ້ແຫຼະ ບໍ່ໄດ້ ສອງມື້ກໍຍັງຊິໃຈຊິຂາດແລ້ວນ້ອງຫຼ້າເອີຍ ກະເຊັ່ນຊິ 100 ປາຍມື້ຄືເຈົ້ານີ້ບໍ່ໄດ້ດອກ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງບໍ່ໄດ້ກິນ ອອກມາເລີຍ. ໂອ້ ຍັງບໍ່ໄດ້ກິນຢູ່. ຍັງ. ປາດ ກິນເຂົ້າແຕ່ລະມື້ຈັກຄາບນ້ອງຫຼ້າ? ກິນເຂົ້າ ບາງມື້ກໍກິນຄາບດຽວ ກິນຂະໜົມອີ່ຫຍັງໄປແລ້ວກໍແລ້ວ. ເພາະວ່າເຮົາເປັນຄົນເປັນຜູ້ສາວແດ່ ຮັກສາຫຸ່ນກໍວ່າແມ່ນເນາະ. ໃນໃຈເຈົ້າຢາກໄປທ່ຽວຢູ່ຝັ່ງໄທນ້ອງຫຼ້າ? ຢາກໄປ. ຢາກໄປຫຼິ້ນໄປທ່ຽວ. ແມ່ນ. ໂອ້ ນ້ອງຫຼ້າເຄີຍໄປແຖວໃກ້ໆເຮົານີ້ ແຖວມຸກດາຫານນີ້ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຖ້າມີໂອກາດຢາກໄປຢູ່ບໍ່? ຢາກໄປ. ຢາກໄປເບິ່ງເນາະ ຢາກໄປທ່ຽວເບິ່ງເນາະ. ໂດຍ. ວ່າບັນຍາກາດມັນເປັນຈັ່ງໃດເນາະ. ແມ່ນໆໆຢູ່ ກໍຄືນ້ອງເພິ່ນເວົ້າແລ້ວ ອອກມາເປີດໃຈໃນຄັ້ງນີ້ ກໍຄືເປີດໃຈໃນ 100% ບໍ່ນ້ອງຫຼ້າ? ໂດຍ. ເປີດໃຈ 100% ຖ້າວ່າພໍ້ຄົນທີ່ບໍ່ຖືກໃຈກໍຄືວ່າຮັກມັກໂລດເນາະ ພ້ອມເລີຍເນາະ. ແລ້ວແຕ່ເພິ່ນໃຫ້ນະ ແບບແລ້ວແຕ່ພໍ່ແມ່ເຮົາ. ໂອ້ ບໍ່ເພິ່ນເລື່ອງຄ່າດອງສິນສອດກໍແລ້ວແຕ່ພໍ່ກັບແມ່ເພິ່ນຊິເວົ້າ. ໂດຍ. ເນາະ ເພາະວ່າທາງນ້ອງເພິ່ນນີ້ກໍຄືຊິເວົ້າໃຫ້ບໍ່ໄດ້ ເພິ່ນວ່າສຸດແຕ່ນຳພໍ່ນຳແມ່ເພິ່ນວ່າເນາະ. ໂດຍ. ໂດຍ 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 ໂດຍ. ບັດນີ້ຢາກຊິຖາມວ່າເນາະ ມີທາງຜູ້ບ່າວອາຍຸຫຼາຍ ແລະເພິ່ນເຫັນທາງນ້ອງແບບນີ້ຫັ້ນນະ ເຫັນແລ້ວຢາກມາຫາມາເອີ້ນແບບຊີ້ ໄດ້ບໍ່? ກະລົມກັນໄປກ່ອນ. ໃຊ້ເວລາລົມກັນດົນສ່ຳໃດນ້ອງຫຼ້າ? ກະໃຫ້ອັນເວລາບໍ່ໄດ້. ໃຫ້ເວລາບໍ່ໄດ້ ວ່າຊິລົມກັນດົນສ່ຳໃດ ບໍ່ຮູ້ຊ້ຳ. ໂດຍ. ເພາະວ່າຖ້າເຮົາຊິມາຈຳກັດວ່າຕ້ອງເປັນເທົ່ານີ້ເດືອນ ເທົ່ານັ້ນເດືອນ ມັນກໍເປັນໄປບໍ່ໄດ້ເນາະ. ແມ່ນ. ບາງເທື່ອຄຸຍກັນປະມານທິດສອງທິດ ອາດຊິມີໃຈໃຫ້ກັນແລ້ວກໍມີເນາະ. ໂດຍ. ເພາະວ່າເພິ່ນເຮັດໃຫ້ເຮົາເຫັນ ຫຼືວ່າໃຫ້ເຮົາເຊື່ອໃຈແມ່ນບໍ່? ໂດຍ. ມັກຜູ້ຊາຍໃຈຮ້ອນ ຫຼືໃຈເຢັນນ້ອງຫຼ້າ? ໃຈຮ້ອນໃຈເຢັນແບບໄດ້ເບິດເຮົາ ແຕ່ຂໍແບບໃຈເຢັນໄວ້ກ່ອນ. ໃຈເຢັນໄວ້ກ່ອນ ຫຼືວ່າປານກາງເນາະ. ແມ່ນ. ໃຈຮ້ອນຫຼາຍກໍບໍ່ດີເດ້ເນາະ ເວົ້າກັນຍັງບໍ່ພໍເທົ່າໃດນີ້. ປາດທິໂທ ມັກຄົນຂີ້ຫຶງຢູ່ບໍ່ແລະ? ຜູ້ບ່າວຄົນຂີ້ຫຶງມັກຢູ່ບໍ່? ກະບໍ່ມັກຫຶງປານໃດ. ບໍ່ມັກປານໃດ. ແມ່ນ. ຄວາມຂີ້ຫຶງນີ້ເນາະ. ໂດຍ. ດຽວຊິໄປໃສບໍ່ໄດ້ເນາະ. ແມ່ນ. ຢູ່ໃນເຮືອນກໍວ່າ ໂອ້ຍ ບໍ່ໄດ້ຢູ່ ວ່າຊີ້ຊະເນາະ. ເອົາພໍດີພໍງາມ. ແມ່ນ. ສ່ຳບ້ານສ່ຳເມືອງເນາະ. ໂດຍ. ຖ້າວ່າຫຶງຫວງ ຫຶງຫວງຫຼາຍ ມັນຊິຢູ່ນຳກັນບໍ່ນານ. ໂດຍ. ແມ່ນບໍ່ລະ? ແມ່ນ. ແລະຫຼັງຈາກທີ່ ຄືເມື່ອກ່ອນທີ່ທາງນ້ອງທັນໄດ້ເປີດໃຈນີ້ ນ້ອງກໍເຄີຍລົມຜູ້ບ່າວຢູ່ບໍ່? ກະມີເຄີຍແດ່. ໂອ້ ແຕ່ກະດຽວນີ້ບໍ່ມີແລ້ວ. ລົມຜູ້ບ່າວອາຍຸຫຼາຍສ່ຳໃດ? ອາຍຸບໍ່ ສ່ຳກັນ. ອາຍຸສ່ຳກັນ. ໂດຍ. ກໍຄືໄປກັນບໍ່ລອດ. ແມ່ນ. ໂອ້ ກໍເລີຍຕ້ອງໄດ້ເລີກລາກັນ. ແມ່ນ. ຕັດສິນໃຈມາເປີດໃຈຊະ. ໂດຍ. ນະ ບາງເທື່ອອາດເນື້ອຄູ່ເຮົາອາດຊິຢູ່ທາງໂຊຊຽວບໍ່ເນາະ. ໂດຍ. ບໍ່ຢູ່ ເປັນໜຸ່ມທາງໄກກໍມີນ້ອງຫຼ້າເນາະ ກໍເປີດໂອກາດໃຫ້ຕົວເອງ. ໂດຍ. ເພື່ອພົບພໍ້ຄົນທີ່ວ່າດີຊັ້ນເນາະ. ຖ້າວ່າມີຜູ້ບ່າວເນາະ ເພິ່ນເຂົ້າມາທັກທາຍສົນໃຈ ກໍຄືເວົ້າເນາະ ທາງນ້ອງເພິ່ນກໍພ້ອມທີ່ຈະຄຸຍ ຄຸຍກ່ອນ ແລ້ວກໍຄ່ອຍຊິເລື່ອນເປັນແຟນວ່າຊັ້ນເນາະ. ແຕ່ເລື່ອງໃນການຄຸຍນີ້ກໍບໍ່ຮູ້ວ່າຊິດົນຫຼືນານນ້ອງຫຼ້າເນາະ. ໂດຍ. ຂຶ້ນຢູ່ຄົນສອງຄົນເນາະ. ໂດຍ. ຄຸຍກັນເນາະ. ກໍຄືທາງສາວເມຍນີ້ກໍອາດຊິບໍ່ໄດ້ຖາມທາງນ້ອງເພິ່ນຫຼວງຫຼາຍດອກ FC ເນາະ. ທາງສາວເມຍນີ້ກໍຊິໄດ້ໃຫ້ນ້ອງເພິ່ນໄປພັກຜ່ອນ ເພາະວ່າມື້ນີ້ກໍເປັນອາກາດລົມແຮງອີ່ຫຼີເນາະ. ໂດຍ. ເປັນອາກາດລົມແຮງອີ່ຫຼີ. ຖ້າວ່າຄຳຖາມໃດທາງສາວເມຍນີ້ບໍ່ໄດ້ຖາມ ກໍໃຫ້ທາງ FC ນີ້ເນາະ ທັກທາຍມາຖາມທາງນ້ອງເອງເນາະ. ທາງສາວເມຍກໍໄດ້ເປັນແຕ່ສື່ກາງໃຫ້ ແມ່ນບໍ່ແລະ? ໂດຍ. ແຕ່ທາງສາວເມຍເອງຊິເອົາລາຍນ້ອງຫຼ້າເນາະ ມາໃຫ້ FC ເນາະ ພ້ອມແຈກວ່າຊັ້ນຊະເນາະ. ກໍກ່ອນອື່ນທາງສາວເມຍເອງກໍຊິໃຫ້ທາງນ້ອງເພິ່ນສົມຮັກສົມຫວັງເດີ ໃຫ້ພົບພໍ້ແຟນທີ່ວ່າດີວ່າຊັ້ນຊະນ້ອງຫຼ້າເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.